ຄວາມສຸກເປັນຂອງຜູ້ທີ່ດຳເນີນຊີວິດຢ່າງບໍ່ມີຄວາມຜິດ, ຄືຜູ້ທີ່ດຳເນີນຊີວິດຕາມກົດບັນຍັດຂອງອົງພະຜູ້ເປັນເຈົ້າ. ພັນທະກິດມານາປະຈຳວັນ ພູມໃຈນຳສະເໜີ ລາຍການມານາປະຈຳວັນ, ເລື່ອງລາວທີ່ຈະເສີມສ້າງຊີວິດຝ່າຍຈິດວິນຍານໃຫ້ເຂັ້ມແຂງ ແລະ ເຕີບໂຕຂຶ້ນໃນທາງແຫ່ງອົງພະຜູ້ເປັນເຈົ້າ. ສະບາຍດີທ່ານຜູ້ຟັງ, ຂໍຕ້ອນຮັບທ່ານເຂົ້າສູ່ຊ່ວງເວລາລາຍການມານາປະຈຳວັນ. ຫົວຂໍ້ໃນວັນນີ້ຄື ທັງໃກ້ ແລະ ໄກ ແລະ ພະວະຈະນະຂອງພະເຈົ້າທີ່ຈະສຶກສາຮ່ວມກັນໃນວັນນີ້ກໍປາກົດຢູ່ໃນພະທຳມັດທາຍ ບົດ 15 ຂໍ້ 7 ເຖິງຂໍ້ 20. ມັດທາຍ ບົດ 15 ຂໍ້ 7 ເຖິງຂໍ້ 20 ກໍໄດ້ປາກົດເລື່ອງລາວ ແລະ ເນື້ອຫາທັງໝົດດັ່ງຕໍ່ໄປນີ້ວ່າ: ພວກຄົນໜ້າຊື່ໃຈຄົດເອີຍ, ເອສາຢາໄດ້ທຳນາຍໄວ້ເຖິງພວກເຈົ້າກໍຖືກຕ້ອງຄັກແນ່ແລ້ວທີ່ວ່າ, ຄົນເຫຼົ່ານີ້ໃຫ້ກຽດເຮົາແຕ່ປາກ, ສ່ວນຈິດໃຈຫ່າງໄກຈາກເຮົາ. ການທີ່ພວກເຂົານະມັດສະການເຮົານັ້ນເປັນການໄຮ້ປະໂຫຍດ, ເພາະພວກເຂົາເອົາຄຳສັ່ງສອນຕາມທຳນຽມຂອງມະນຸດມາຕູຫາວ່າເປັນຄຳສັ່ງສອນຂອງເຮົາ. ຕໍ່ມາພະເຢຊູເຈົ້າໄດ້ເອີ້ນປະຊາຊົນໃຫ້ມາຫາພະອົງ ແລະ ກ່າວແກ່ພວກເຂົາວ່າ, ຈົ່ງຟັງ ແລະ ເຂົ້າໃຈເອົາສາ, ບໍ່ແມ່ນສິ່ງທີ່ມະນຸດກິນເຂົ້າໄປໃນປາກເຮັດໃຫ້ມະນຸດຊົ່ວມົວໝອງ, ແຕ່ແມ່ນສິ່ງທີ່ອອກມາຈາກປາກນັ້ນແຫຼະທີ່ເຮັດໃຫ້ມະນຸດຊົ່ວມົວໝອງ. ແລ້ວພວກສາວົກກໍມາຫາພະອົງ ແລະ ເວົ້າວ່າ, ທ່ານຮູ້ບໍ່ວ່າຄຳທີ່ທ່ານກ່າວນັ້ນຕຳໃຈພວກຟາຣິຊາຍ? ພະເຢຊູເຈົ້າຕອບວ່າ, ຕົ້ນໄມ້ທຸກຕົ້ນທີ່ພະບິດາຂອງເຮົາຜູ້ສະຖິດຢູ່ໃນສະຫວັນບໍ່ໄດ້ປູກໄວ້ ກໍຈະຖືກລົກຖິ້ມ. ຢ່າສົນນຳພວກເຂົາເທາະ, ພວກເຂົາເປັນຄົນຕາບອດນຳຄົນຕາບອດ, ແລະ ເມື່ອຄົນຕາບອດຈູງຄົນຕາບອດ, ເຂົາທັງສອງກໍຈະຕົກລົງໃນຂຸມ. ເປໂຕເວົ້າຂຶ້ນວ່າ, ໂຜດອະທິບາຍຄຳອຸປະມານີ້ສູ່ພວກຂ້ານ້ອຍຟັງແດ່. ພະເຢຊູເຈົ້າກ່າວແກ່ພວກເພິ່ນວ່າ, ພວກເຈົ້າກໍຍັງບໍ່ເຂົ້າໃຈເໝືອນກັບພວກເຂົາບໍ? ພວກເຈົ້າບໍ່ເຂົ້າໃຈບໍວ່າ ທຸກສິ່ງທີ່ມະນຸດກິນເຂົ້າໄປກໍລົງໃນທ້ອງແລ້ວກໍຖ່າຍອອກມາ, ແຕ່ສິ່ງທີ່ອອກມາຈາກປາກກໍອອກມາຈາກໃຈ. ສິ່ງນີ້ແຫຼະທີ່ເຮັດໃຫ້ມະນຸດຊົ່ວມົວໝອງ, ເພາະຄວາມຄິດຊົ່ວຊຶ່ງນຳໄປສູ່ການຂ້າຄົນ, ການຫຼິ້ນຊູ້ສູ່ຜົວເມຍ ແລະ ການຜິດສິນທຳທາງເພດ, ການລັກ, ການກ່າວຄຳພະຍານບໍ່ຈິງ ແລະ ການກ່າວຮ້າຍປ້າຍສີຜູ້ອື່ນ, ແມ່ນສິ່ງທີ່ອອກມາຈາກໃຈມະນຸດ. ສິ່ງເຫຼົ່ານີ້ແຫຼະທີ່ເຮັດໃຫ້ມະນຸດຊົ່ວມົວໝອງ, ແຕ່ການຮັບປະທານອາຫານໂດຍບໍ່ໄດ້ລ້າງມືກ່ອນນັ້ນບໍ່ໄດ້ເຮັດໃຫ້ມະນຸດຊົ່ວມົວໝອງ. ທັງໝົດນີ້ກໍຄືເລື່ອງລາວ ແລະ ເນື້ອຫາຈາກພະວະຈະນະຂອງພະເຈົ້າ, ເຊິ່ງປາກົດຢູ່ໃນພະທຳມັດທາຍ ບົດ 15 ຂໍ້ 7 ເຖິງ 20. ສຶກສາຮ່ວມກັນກັບລາຍການມານາປະຈຳວັນສຳລັບໃນວັນນີ້ ໃນຫົວຂໍ້ ທັງໃກ້ ແລະ ໄກ. ຂ້ອຍນັ່ງເຮັດວຽກຢູ່ໂຕະໃນສວນທີ່ງຽບສະຫງົບ. ໝາທີ່ຊື່ແມັກກີ້ຂອງເຮົານອນໝອບຢູ່ຂ້າງໆ. ພຽງແຕ່ສຽງກອກແກັບຂອງໃບໄມ້, ມັນຈະລຸກຂຶ້ນທັນທີ ແລະ ແລ່ນອ້ອມຕົ້ນໄມ້ເຊິ່ງມີໂຕອົ້ນເກາະແໜ້ນຢູ່ກັບລຳຕົ້ນ. ແມັກກີ້ແລ່ນກັບມາເມື່ອຂ້ອຍເອີ້ນຊື່ມັນ, ແຕ່ຂ້ອຍບໍ່ສາມາດເຮັດໃຫ້ມັນຫັນມາຫາຂ້ອຍໄດ້. ຄໍຂອງມັນຫັນໄປທາງດຽວເໝືອນຖືກດຶງ. ເຖິງວ່າຕົວມັນຈະຢູ່ກັບຂ້ອຍ, ແຕ່ຄວາມຄິດ, ຄວາມປາດຖະໜາຂອງມັນຢູ່ທີ່ໂຕອົ້ນ. ແມັກກີ້ ແລະ ໂຕອົ້ນເຮັດໃຫ້ຂ້ອຍຄິດເຖິງໂຕ ຕົວເອງທີ່ຖືກສິ່ງຕ່າງໆດຶງຢ່າງວ່ອງໄວໃຫ້ຢຸດສົນໃຈພະເຢຊູ, ບໍ່ວ່າຈະເປັນການທົດລອງໃນເລື່ອງເກົ່າໆ, ຄວາມຮັບຜິດຊອບໃໝ່ ຫຼື ຄວາມປາດຖະໜາສິ່ງຂອງຕ່າງໆ ຫຼື ຄວາມສຸກທີ່ສັ້ນໆ ສາມາດຫັນໃຫ້ຂ້ອຍຢຸດສົນໃຈພະອົງຜູ້ຊົງຮູ້ ແລະ ຕ້ອງການໃຫ້ຂ້ອຍໄດ້ຮັບສິ່ງທີ່ດີທີ່ສຸດ. ບັນຫາຝ່າຍວິນຍານນີ້ກໍເກີດຂຶ້ນກັບພວກຟາຣິຊາຍຄືກັນ. ມັດທາຍ ບົດ 15 ຂໍ້ 8 ເຖິງ 9. ພວກເຂົາບົວລະບັດພະເຈົ້າໃນພະວິຫານ ແລະ ສັ່ງສອນຜູ້ອື່ນ, ແຕ່ຈິດໃຈກັບຫ່າງໄກພະເຈົ້າ. ເຮົາກໍອາດສອນ ແລະ ຮັບໃຊ້ໃນຄຣິສຕະຈັກ, ແຕ່ຫ່າງໄກຈາກພະເຈົ້າກໍໄດ້. ແມ່ນແຕ່ກິດຈະການທາງສາສະໜາກໍອາດຈະຂາດຄວາມໝາຍ ຫາກເຮົາບໍ່ໄດ້ຈົດຈ່ອທີ່ພະເຢຊູ. ແຕ່ຫາກເຮົາເຊົາດື້ດ້ານ, ກິດຈະການບົດ 7 ຂໍ້ 51, ອົງພະຜູ້ເປັນເຈົ້າກໍອາດຈະຫັນຕາຂອງເຮົາໃຫ້ພົ້ນຈາກສິ່ງອະນິດຈັງ ແລະ ຟື້ນຟູຈິດໃຈເຮົາຂຶ້ນໃໝ່. ມາເຖິງຊ່ວງສຸດທ້າຍຂອງລາຍການ, ກ່ອນຈາກກັນໄປ, ຂໍ້ຄິດສຳລັບວັນນີ້ໄດ້ກ່າວໄວ້ວ່າ, ເມື່ອພະຄຣິດຢູ່ທີ່ສູນກາງຂອງຊີວິດ, ສິ່ງອື່ນໆກໍຈະຢູ່ໃນຕຳແໜ່ງທີ່ເໝາະສົມ.